ສະບາຍດີ ບັນຍາກາດຍາມແລງໆ ພີ່ນ້ອງ. ມື້ນີ້ເປັນມື້ວັນທີ 7 ເນາະ ມື້ລອຍກະທົງ ພີ່ນ້ອງ. ມື້ນີ້ວັນທີ 7 ຍາມດີ ພີ່ນ້ອງ. ຕອນນີ້ເວລາໜ້າຈະແມ່ນ 6 ໂມງ 6 ໂມງປາຍໜ້ອຍໜຶ່ງເນາະ. ເວລາດີ ໂອກາດດີ ນາທີທອງແລ້ວ ພີ່ນ້ອງ. ມື້ນີ້ມາລອຍກະທົງ ແຕ່ຍັງບໍ່ມີກະທົງ ພີ່ນ້ອງ. ຊິໄປເລາະໄປຫຼິ້ນຢູ່ໃສ ຍັງອີກຈັກຫາກ່ອນ ຫາກະທົງໜ້ອຍໜຶ່ງກ່ອນເນາະ. ແມ່ນຢູ່ທາງນັ້ນ ໄປເຊັກໜ້ອຍໜຶ່ງກ່ອນເນາະ ເປັນຈັ່ງໃດເນາະ. ໄປ ບູດຢູ່ຫັ້ນນະບໍ ຕຶມໆ ເບິ່ງນຳກັນ. ນີ້ ບ່ອນນັ້ນ ໄປເບິ່ງບ່ອນລອຍກະທົງ ແລ້ວກະຍ່າງເຂົ້າໄປໂຊນອັນນັ້ນ ເບິ່ງບັນຍາກາດນຳກັນເປັນຈັ່ງໃດ. ໄປລະນີ້ກ່ອນ. ວ້າວ ແມ່ນ ວ້າວ ກະທົງ ໂອ້ ໂຄດງາມເລີຍພີ່ນ້ອງ. ເຂົ້າມາດ້ານໃນໂຄດງາມ ງາມຄັກ. ໂອ້ຍ ພີ່ນ້ອງ ໂອ້ຍ ບ່ອນລອຍກະທົງ ອາດຈະແມ່ນຈຸດນີ້ລະ ບ່ອນລອຍກະທົງພີ່ນ້ອງ. ແຕ່ໃນສະຖານທີ່ໄລ່ເຮືອໄຟປະຈຳປີພີ່ນ້ອງ ທີ່ທ່າວັດຈັນພີ່ນ້ອງ. ໃນມື້ນີ້ ມັນຈະແມ່ນຢູ່ໂຊນອັນນີ້ ບ່ອນລອຍກະທົງ ແຕ່ມັນຍັງບໍ່ເຖິງເວລາເທື່ອເນາະ ອີກຈັກໜ້ອຍໜຶ່ງພີ່ນ້ອງ. ເບິ່ງ ແຕ່ວ່າງາມຫຼາຍເນາະ ບ່ອນຈຸດແມ່ນງາມຫຼາຍເດ້. ອີກຈັກໜ້ອຍໜຶ່ງເນາະ ເຮົາຈະໄດ້ມາພີ່ນ້ອງ ຈະເປັນຮ້ວນເປັນຫຍັງໂຕນີ້ເນາະ. ນີ້ງາມເລີຍ ສົ່ງໃຫ້ເບິ່ງ. ພີ່ນ້ອງ ມື້ນີ້ເປັນມື້ວັນທີ 7 ພີ່ນ້ອງເນາະ. ຫວ່າງກີ້ນີ້ເປີດຄລິບແລ້ວເຂົ້າມາໂຊນອັນເທິງ ຮູ້ສຶກແບບຄົນຫຼາຍພີ່ນ້ອງ ຫຼາຍໜ້າຫຼາຍຕາອີ່ຫຼີພີ່ນ້ອງ. ແມ່ນ ເຂົ້າໄປເບິ່ງບັນຍາກາດວ່າຊິເປັນຈັ່ງໃດພີ່ນ້ອງ. ແມ່ນ ມາບ້ານນຳເຂົາພີ່ນ້ອງ. ນີ້ຕ້ອງມາໂຊນເຂົາເຈົ້າພີ່ນ້ອງ. ອ້າວ ເຂົາເອີ້ນວ່າມາເລາະບຸນອີ່ຫຼີເນາະ ເຂົາເອີ້ນວ່າມາເລາະບຸນພີ່ນ້ອງ. ຢູ່ຝັ່ງລາວກະ ຝັ່ງລາວຄົນໂຄດຫຼາຍພີ່ນ້ອງ. ເຮັດຕູ້ເປັນຕາມ່ວນຕາມັນມານີ້ເນາະ ເນາະ ແບບມັນສານຝັນເຮົາຂະໜາດພີ່ນ້ອງ. ແມ່ນ ໂຄດຫຼາຍແຮງພີ່ນ້ອງ. ມືດແດ່ ໄປແດ່ ໄວແດ່ພີ່ນ້ອງ. ແມ່ນ ວ້າວ ເອົາອັນນັ້ນ ແຊນສາວເວົ້າແລ້ວຍັງໄງ. ສຳຄັນຄືສຽງເພງເປັນຕາມ່ວນແຮງວ່າ ສຽງເພງແມ່ນໂຄດມ່ວນພີ່ນ້ອງ ສຽງເພງເນາະ. ໂອ້ ນີ້ຄືງາມເນາະ. ຫຼາຍລອບຫຼາຍລ່າງພີ່ນ້ອງ ເບິ່ງບັນຍາກາດນຳກັນ. ມື້ອື່ນນີ້ໜ້າຈະແມ່ນມື້ສຸດທ້າຍພີ່ນ້ອງ ແຕ່ມື້ນີ້ວັນທີ 7 ພີ່ນ້ອງ. ແມ່ນ ມື້ອື່ນມີການຊ່ວງເຮືອພີ່ນ້ອງເດີ ຊ່ວງເຮືອເນາະ ຊ່ວງເຮືອຊ່ວງແພພີ່ນ້ອງ. ໂອ້ ມັນກະມືດແດ່ ສະຫວ່າງແດ່ ເປັນປົກກະຕິ ແມ່ນປົກກະຕິເນາະ. ໄຫຼໆ ພີ່ນ້ອງ ໄຫຼ. ເຍອະ ເຍອະ ໄຫຼ ໄຫຼ ໄຫຼ. ໄປເບິ່ງບູດແລ້ວກັນເນາະ ມື້ອື່ນນີ້ຈະມາບູດບຽນນ້ຳຂອງເດ້ ມື້ອື່ນເດ້. ມື້ນີ້ມາເລາະທຳມະດາ ໄປເບິ່ງບັນຍາກາດນຳກັນ ກໍເປັນຈັ່ງໃດພີ່ນ້ອງ. ແມ່ນ ບຸນພີ່ນ້ອງ ສ່ວນຫຼາຍຈະເປັນຄົນແບບແຖວຕ່າງແຂວງກໍມາພີ່ນ້ອງ ບໍ່ມີແຕ່ຄົນວຽງເນາະ ຕ່າງແຂວງແດ່ ແລ້ວກໍແຖວທີ່ວ່າຈະໄດ້ຢູ່ນະຄອນຫຼວງແດ່ຫັ້ນນະ ປະປົນກັນພີ່ນ້ອງ ກໍຫຼາຍຫັ້ນແຫຼະ ຫຼາຍເນາະ ຫຼາຍຄືເກົ່າ. ວ້າວ ບາງຄົນກໍຍ່າງກັບ ຍ່າງໄປຍ່າງມາເລີຍພີ່ນ້ອງ. ແມ່ນ ກໍຫຼາຍແທ້ໆເດີ ຄົນຫຼາຍເນາະ ຢູ່ຝັ່ງລາວກໍຫຼາຍ ຢູ່ຝັ່ງໄທບໍ່ພີ່ນ້ອງ. ແມ່ນ ທ່ຽວບຸນເນາະ ທ່ຽວບຸນອອກພັນສາບໍ່ລະນາເນາະ ປີ 2568 ເນາະ. ແມ່ນ ມາເຖິງແມ່ນພີ່ນ້ອງ ບູດອາຫານການກິນກໍຫຼາຍເດ້ ຈະມີອາຫານການກິນຢູ່ຝັ່ງນີ້ກໍຫຼາຍເນາະ. ເລີ່ມຟອຍ ເລີ່ມຊິຢາກເຂົ້າພີ່ນ້ອງເດີ ຮູ້ສຶກວ່າເລີ່ມຊິຢາກເຂົ້າຢາກນ້ຳໜ້ອຍໜຶ່ງ. ແມ່ນ ວ້າວ ໄປແຖວ ບູດພີ່ນ້ອງເນາະ ຈະພາເບິ່ງບັນຍາກາດອັນນີ້ນຳກັນເນາະ ມັນເປັນຈັ່ງໃດພີ່ນ້ອງ. ຜູ້ແຊນຜູ້ສາວຜູ້ບ່າວແທ້ພີ່ນ້ອງ ຫຼາຍເດ້. ທີ່ຂາດບໍ່ໄດ້ກໍຄືເຂົ້າຫຼາມປີ້ງໄກ່. ໂອ້ ທາງນັ້ນຈູດບັ້ງໄຟທູແລ້ວພີ່ນ້ອງ ທາງນັ້ນເດີ. ຝັ່ງໄທເລີ່ມຈູດບັ້ງໄຟທູກັນບັກງາມເດີ. ໂອ້ຍ ອໍ ໂຢ ເອີຍ ຈູດບັ້ງໄຟທູ ຊຶມຊ້ຳ ຊຶມຊ້ຳເນາະ ທາງນັ້ນ. ງາມບໍ່ເນາະ ທາງນັ້ນເນາະ ງາມຄັກເນາະ. ແມ່ນໄດ້ນີ້ນະ. ເບິ່ງບັນຍາກາດພີ່ນ້ອງ ບັນຍາກາດນຳກັນເດີ ເປັນຈັ່ງໃດພີ່ນ້ອງແມ່ນ. ວ້າວ ຖ່າຍໂຕນີ້ນ້ອງເດີ ມື້ອື່ນເຮົາຊິມາຖ່າຍອີກເນາະ ບັນຍາກາດຍາມສວຍໆ ບັນຍາກາດບຸນຊ່ວງເຮືອເປັນຈັ່ງໃດພີ່ນ້ອງ. ຊ່ວງເຮືອນີ້ໜ້າຈະແມ່ນເລີ່ມແຕ່ 8 9 ໂມງເຊົ້າພີ່ນ້ອງ ເລີ່ມເປັນທາງການເນາະ. ແຕ່ວ່າເຮົາຈະມາແບບ 3 4 ໂມງແລງພີ່ນ້ອງ ມາຈະຊິງຊະນະເລີດບາດດຽວເລີຍ. ຊິງຊິເປັນຈັ່ງໃດຮອບຊິງເນາະ ຊິມ່ວນບໍ່ ຫຼືບໍ່ມ່ວນພີ່ນ້ອງແມ່ນ ເບິ່ງຮອບຊິງນຳກັນ. ໂອ້ເນາະ ເບິ່ງພີ່ນ້ອງ ໂອ້ ງາມເນາະ ໂອ້ ມີມາ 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 ຟັງແລ້ວເນາະ. ໄດ້ລະ ເອີ ຈັກໜ້ອຍເນາະ ຈັກໜ້ອຍ ສັດບຸນສົ່ງ ສັດແຕ່ກ່ອນ ສັດປຸມເປົາເນາະ. ບາງຄົນກໍຍ່າງໄປພຸ້ນ ເຮົາກໍຍ່າງໄປຍ່າງມາຕາມເນາະ ຕາມມາ ເຮົາຈະໄປພີ່ນ້ອງ ນີ້ຫຍັງນີ້ນະ ບຸບເຟບໍ່? ເອີ ບຸບເຟ ເອີ ອັນນີ້ບໍ່? ໂອ້ ໄກເຕີບ ຍ່າງມາໄກ ໄກເຕີບພີ່ນ້ອງ ໄກນະ ໄກແທ້ໄກວ່າພີ່ນ້ອງ ໂຄດໄກເລີຍ ຍ່າງມາແຕ່ພຸ້ນເນາະ ປະມານຫຼັກປາຍເນາະ ຫຼືວ່າໄປກິນສີດາກໍບໍ່ ກໍໄດ້. ເບິ່ງອັນນ່າ ເບິ່ງຄືຊິຂາດແລ້ວເນາະ ເອີ ແມ່ນ ແຂກຜູ້ສາວຜູ້ບ່າວແທ້ພີ່ນ້ອງ ໂອ້ຍເນາະ ແຂກຜູ້ສາວແອະໆເນາະ ເຮົາ ຄັນຊິເວົ້ານີ້ ເຮົາຢູ່ທຳມະດາດີຂອງເຮົາແລ້ວ ເໝາະໆແມະໆດີແລ້ວເນາະ. ເບິ່ງເນາະ ມາຊ່ວງນີ້ເລີ່ມຄົນຊິບໍ່ຫຼາຍປານໃດດອກ ສ່ວນຫຼາຍເຂົາຈະຍ່າງກັບໄປໂຊນອັນນັ້ນພີ່ນ້ອງແມ່ນ ດ້ານນັ້ນນີ້ຍອມຮັບວ່າຫຼາຍ ຫຼາຍ ຫຼາຍອີ່ຫຼີ. ແບບນີ້ນີ້ສະບາຍໆ ພີ່ນ້ອງເດີ ປີນີ້ຍອມຮັບແບບຄຶກຄື້ນຫຼາຍກວ່າທຸກໆປີເຄີຍຈັດມາເນາະ ບຸນຊ່ວງເຮືອ ບຸນອອກພັນສາ ປະວາລະນາເນາະ ຄືວ່າແບບຄຶກຄື້ນກວ່າທຸກປີຫັ້ນແຫຼະ ແມ່ນ ແຕ່ວ່າປີນີ້ຮູ້ສຶກແບບຄົນຫຼາຍເດ້ ຄົນຫຼາຍ ຫຼາຍເດ້ພີ່ນ້ອງ ແມ່ນ ເບິ່ງ ໂອ້ ມັນຈະມີແບບອາຫານການກິນນີ້ກໍຫຼາຍພີ່ນ້ອງ ອາຫານການກິນຫຼາຍເດ້. ໂອ້ຍ ຄືເຮົາຊິຍ່າງອອກໄປດ້ານນັ້ນພີ່ນ້ອງ ເຮົາຊິຍ່າງໄປດ້ານນີ້ເນາະ ຄົນຫຼາຍພີ່ນ້ອງ. ຖ່າຍວິວເນາະ ວິວນະ ສ່ວນຫຼາຍກໍມີແບບແຊຜູ້ສາວ ຊິນຳກັນບໍ່ ຊິກິນນ້ຳກັນບໍ່ ກິນນ້ຳບໍ່? ເອີ ນ້ຳມືໃຈ ບັນຍາກາດເນາະ ບັນຍາກາດມື້ນີ້ຟັງຂ່າວຄືຝົນຊິຕົກ ແຕ່ບໍ່ຮູ້ມັນຊິຕົກບໍ່ຝົນເນາະ ແຕ່ກະຖ້າເບິ່ງບັນຍາກາດມັນກະຊິເປັນຈັ່ງໃດພີ່ນ້ອງແມ່ນ. ເອີ ກິນນ້ຳກັນເດີ ກິນນ້ຳກັນເດີ. ເອີ ພີ່ນ້ອງປ້ອງປາຍເນາະ ຫຼັງຈາກເຮົາຖ່າຍທະຍອຍມາຖ່າຍເທື່ອລະຊັອດຢູ່ເນາະ ແມ່ນ ເຮົາຕ້ອງຖ່າຍເທື່ອລະຊັອດ ຖ່າຍເທື່ອລະມຸມໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ ເພາະວ່າຄັນເຮົາຊິຖ່າຍໝົດເປັນໄປບໍ່ໄດ້ເນາະ. ມັນກວ້າງຫຼາຍພີ່ນ້ອງ ແມ່ນ ມັນກວ້າງຫຼາຍພີ່ນ້ອງເອີຍ. ເຫັນເຂົາເຈົ້າຈັບມືກັນເດ້ເນາະ ສະອອນເດ້ເນາະ. ເຮົາໄປເບິ່ງແບບສະຖານທີ່ເພິ່ນເລີ່ມອັນນ່າ ເພິ່ນເລີ່ມຊິກາງເຕັນກາງຫຍັງ ມື້ອື່ນຊ່ວງເຮືອພີ່ນ້ອງເດີ. ຈຸດນີ້ເປັນຈຸດຈະກາງແລ້ວພີ່ນ້ອງ ມັນຖືວ່າຄົນຫຼາຍ ຄົນຫຼາຍສຸດໆເລີຍນີ້. ລົງໄປນີ້ພີ່ນ້ອງນີ້ ລົງໄປລຸ່ມເນາະ ລົງໄປລຸ່ມນີ້ກະເປັນບູດເປັນຫຍັງພີ່ນ້ອງ ແລ້ວກະມາດ້ານນີ້ເນາະ ເບິ່ງ ໂອ້ ຫຼາຍພີ່ນ້ອງເອີຍ. ເບິ່ງກ່ອນເນາະ ຖ່າຍໄປບັນດານີ້ກ່ອນ ເບິ່ງບັນດານັ້ນເນາະ. ວ້າວ ເນາະ ໂຊນນີ້ວ່າຄົນຫຼາຍສຸດໆແລ້ວພີ່ນ້ອງແມ່ນ. ດ່ານນີ້ເນາະ ດ່ານເຮືອນກຳລັງຊິອັນນ່າ ຕົກແຕ່ງ ແລະ ກຳມະການອັນຕ່າງໆ ກຳມະການພີ່ນ້ອງນີ້ ກຽມໝົດທຸກຢ່າງພີ່ນ້ອງເນາະ ກຽມໝົດທຸກຢ່າງຮຽບຮ້ອຍແລ້ວນີ້ ແມ່ນຊິມີການແບບ ມື້ອື່ນຊິສົ່ງເຮືອພີ່ນ້ອງ ຢ່າລືມຢ່າພາດພີ່ນ້ອງ ມື້ອື່ນເດີ ໃນສາວກໍຫຼາຍພີ່ນ້ອງ. ໂອ້ ຕົກແຕ່ງຮຽບຮ້ອຍພີ່ນ້ອງແມ່ນ. ເບິ່ງ ເຮົາຕ້ອງເບິ່ງ ມາເບິ່ງດ່ານນີ້ພີ່ນ້ອງ ເປັນຈັ່ງໃດເນາະ ຄົນຄືຊິຫຼາຍ. ດ່ານລຸ່ມຄົນຄືຫຼາຍເນາະ ດ່ານລຸ່ມມັນມີຫຍັງຢູ່ດ່ານລຸ່ມເນາະ ໜ້າຈະແມ່ນມີການ ໜ້າຈະແມ່ນມີໄລ່ໄຟຢູ່ດ່ານລຸ່ມເລີຍດອກແມ່ນ. ຄືວ່າເຂົາເຈົ້າຊິໄຕ່ເຮືອໄຟພີ່ນ້ອງ ໂອ້ ຫຼາຍພີ່ນ້ອງ ໂພດໂພ ຄົນຫຼາຍ ຫຼາຍຂະໜາດ ເພາະວ່າມີການລົງໄປພີ່ນ້ອງແມ່ນ ເບິ່ງພີ່ນ້ອງ ຫຼາຍຂະໜາດ ເບິ່ງ. ການແບບໄຕ່ເຮືອໄຟພີ່ນ້ອງແມ່ນ ແຕ່ຍັງບໍ່ຮອດ ຍັງບໍ່ຮອດ ເຂົ້າຄ່າວຍັງບໍ່ຮອດ ຍັງບໍ່ຮອດໂມງ ອັນນີ້ຈັກໜ້ອຍນະ ຈະມີການໄຕ່ເຮືອໄຟພີ່ນ້ອງແມ່ນ ຄົນນີ້ຫຼາຍ ຫຼາຍເດ້ພີ່ນ້ອງ ລົງໄປແລ້ວລົງ ບາງຄົນກໍຂຶ້ນມາລົງໄປ ຂຶ້ນມາລົງໄປເນາະ. ເຂົ້າໄປເບິ່ງລຸ່ມ ກຽມໄຕ່ເຮືອໄຟ ແມ່ນ. ວ່າມື້ນີ້ຖືວ່າເປັນມື້ທີ່ວ່າຄົນຫຼາຍທີ່ສຸດພີ່ນ້ອງແມ່ນ ຫຼາຍກວ່າທຸກໆມື້ແມ່ນ. ມື້ອື່ນມີການ ຢ່າລືມ ມີການສົ່ງເຮືອພີ່ນ້ອງ ສົ່ງເຮືອເດີ ບໍ່ຮູ້ວ່າຈັກໂມງ ຈັກໂມງມີການສົ່ງເຮືອພີ່ນ້ອງ. ມ່ວນຄືເກົ່າ ມ່ວນຄືເກົ່າ. ແລະ ໂອເຄທຸກຄົນເນາະ ຕອນນີ້ເຮົາຮອດທາງເຂົ້າພີ່ນ້ອງເນາະ ທາງອອກບ່ອນເຮົາມາເດີພີ່ນ້ອງເດີ ແຕ່ທາງເຂົ້ານີ້ແມ່ນທາງນີ້ພີ່ນ້ອງເນາະ. ແຕ່ກໍເບິ່ງບັນຍາກາດນຳກັນພີ່ນ້ອງ ນີ້ ອັນນີ້ຄືທາງເຂົ້າ ທາງນີ້ທາງເຂົ້າເນາະ ພີ່ນ້ອງເອີຍ ບັນຍາກາດພີ່ນ້ອງເນາະ. ວ້າວ ພີ່ນ້ອງ ຂໍຢ່າງດຽວແຫຼະ ຢ່າໃຫ້ເຫັນຜູ້ໃດຈັບມືກັນພີ່ນ້ອງ. ແກງ ວ້າວ. ບ່ອນທາງເຂົ້າພີ່ນ້ອງ ໂອ້ ບ່ອນທາງເຂົ້ານີ້ຄົນຄືຊິຫຼາຍພີ່ນ້ອງ ແມ່ນ ຄືຊິຫຼາຍ ຫຼາຍອີ່ຫຼີເດີພີ່ນ້ອງເດີ. You can see, you can ວ້າວ ດ້ານໜ້ານີ້ ໂອ້ຍ ພີ່ນ້ອງ ບ່ອນທາງເຂົ້ານີ້ຄົນຫຼາຍ ຍັງຟັງແບບຄົນຫຼາຍອີ່ຫຼີ ແຕ່ເຮົາຕ້ອງໄປທາງນັ້ນກ່ອນເນາະ ໄປຖ່າຍບັນຍາກາດດ້ານນອກພີ່ນ້ອງ ເປັນຈັ່ງໃດນີ້. ຕົວນີ້ຈະເປັນຈຸດທາງເຂົ້າພີ່ນ້ອງ ແມ່ນທາງເຂົ້າທາງອອກເຂົາບໍ່ຮູ້ພີ່ນ້ອງ ສິ່ງທີ່ຮູ້ກໍຄື